າຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເລື່ອງເລົ່າປະຈຳອາທິດ. ທ່ານຜູ້ຊົມ ເຮົາພົບກັນໃນອາທິດນີ້ ມີຫຼາຍເລື່ອງທີ່ຈະມາເລົ່າຕໍ່ທ່ານຜູ້ຊົມ, ເປັນຕົ້ນນັ້ນກໍແມ່ນເລື່ອງກ່ຽວກັບທາງບໍລິສັດເບຍລາວໄດ້ຈັດກິດຈະກຳພາບັນດາຕົວແທນຈຳໜ່າຍທີ່ມີຍອດຂາຍທະລຸເປົ້າໄປທ່ອງທ່ຽວເຖິງປະເທດສິງກະໂປ ແລະ ພ້ອມດຽວກັນນີ້ກໍໄດ້ມີການມອບລາງວັນໃຫ້ກັບຜູ້ທີ່ເຂົ້າຮ່ວມໃນງານນີ້ ໂດຍການຈັບສະຫຼາກໄປເປັນແພັກເກັດຂອງການທ່ອງທ່ຽວນຳອີກ. ແລະ ນອກຈາກນັ້ນທ່ານຜູ້ຊົມ ໃນອາທິດນີ້ຍັງມີເລື່ອງທີ່ເອົາວ່າເປັນເລື່ອງທີ່ເສົ້າສະຫຼົດກໍວ່າໄດ້ເນາະ ຈາກເຫດການລົດເມຕົກເຫວຢູ່ທາງໄປຫຼວງພະບາງ ກໍຄືເຂດເມືອງນານຂອງແຂວງຫຼວງພະບາງ ເຮັດໃຫ້ມີຜູ້ທີ່ເສຍຊີວິດຈຳນວນ 13 ຄົນດ້ວຍກັນຕໍ່ກັບເຫດການດັ່ງກ່າວນີ້. ແລະ ນອກຈາກນັ້ນຍັງມີເລື່ອງໜ້າເສົ້າສຳລັບລົດໂດຍສານຂົນແຮງງານລາວຢູ່ທີ່ປະເທດໄທນີ້ ໄດ້ເກີດອຸບັດຕິເຫດຕຳກັບລົດພ່ວງຢູ່ທີ່ຈັງຫວັດສະແກ້ວຂອງປະເທດໄທ. ເຫດການດັ່ງກ່າວນີ້ເຮັດໃຫ້ມີຜູ້ທີ່ເສຍຊີວິດຈຳນວນ 11 ຄົນດ້ວຍກັນ. ແລະ ພ້ອມດຽວກັນນີ້ຍັງມີເລື່ອງກ່ຽວກັບທາງເຮືອບິນເຮລິຄອບເຕີຂອງທາງກຳລັງປ້ອງກັນຊາດ ກະຊວງປ້ອງກັນປະເທດ ໄດ້ມີການລົງຈອດແບບສຸກເສີນຢູ່ເທິງພູແຫ່ງໜຶ່ງ, ແຕ່ວ່າເຫດການດັ່ງກ່າວນີ້ບໍ່ມີຜູ້ໃດໄດ້ຮັບບາດເຈັບ ຫຼືວ່າເສຍຊີວິດ. ນອກຈາກນັ້ນຍັງມີເລື່ອງກ່ຽວກັບທາງນັກໂດດຈ້ອງຍິງທີ່ໄດ້ມີການຝຶກຊ້ອມການໂດດຈ້ອງໃນອາທິດທີ່ຜ່ານມາ, ຫຼາຍຄົນກໍໄດ້ຕິດຕາມຂ່າວຜ່ານທາງໂຊຊຽວມີເດຍກັນໄປແລ້ວ, ເຊິ່ງນັກໂດດຈ້ອງຍິງດັ່ງກ່າວນີ້ໄດ້ມີການລົງແບບຜິດເປົ້າ, ແຕ່ວ່າໂຊກດີບາດເຈັບພຽງແຕ່ເລັກນ້ອຍເນາະ. ເຮົາມີລາຍລະອຽດມາເລົ່າສຳລັບເລື່ອງດັ່ງກ່າວນີ້. ທຳອິດນີ້ເຮົາມາເບິ່ງກັນທີ່ກິດຈະກຳດີໆຂອງທາງບໍລິສັດເບຍລາວ, ເຊິ່ງໄດ້ມີການຈັດກິດຈະກຳໃນການຕອບແທນບັນດາສາຂາຈຳໜ່າຍ ນັບຕັ້ງແຕ່ເໜືອຮອດໃຕ້. ໂດຍການຈັດກິດຈະກຳດັ່ງກ່າວນີ້ແມ່ນເພື່ອເປັນການຕອບແທນບັນດາສາຂາຈຳໜ່າຍໃນທົ່ວປະເທດ ຜູ້ທີ່ມີຍອດຂາຍຕາມເປົ້າ ກໍຄືການແຂ່ງຂັນການຊະນະການຂາຍນັ້ນເອງ, ໂດຍການພາໄປທ່ອງທ່ຽວທີ່ປະເທດສິງກະໂປ ຈຳນວນ 4 ວັນ 3 ຄືນດ້ວຍກັນ. ໂດຍກິດຈະກຳໃນຄັ້ງນີ້ຖືວ່າເພິ່ນຈັດຂຶ້ນນີ້ ກ່ອນໜ້ານີ້ຈັດຂຶ້ນມາ 2 ປີແລ້ວ, ປີນີ້ກໍເປັນປີທີ 3 ສຳລັບກິດຈະກຳດີໆແບບນີ້, ໂດຍໄດ້ມີການຄັດເລືອກເອົາຕົວແທນຈຳໜ່າຍສາຂາທາງພາກເໜືອ, ພາກກາງ ແລະ ພາກໃຕ້, ສາຂາທີ່ມີຄະແນນຕາມເປົ້າທີ່ໄດ້ມີການກຳນົດເອົາໄວ້ກ່ຽວກັບຍອດການຂາຍ, ໂດຍການຄັດເລືອກເອົາຕົວແທນຜູ້ທີ່ຊະນະເລີດໃນການແຂ່ງຂັນການຂາຍນີ້ ເດີນທາງໄປທ່ອງທ່ຽວຢູ່ທີ່ປະເທດສິງກະໂປ 4 ວັນ 3 ຄືນ, ໂດຍແມ່ນບໍລິສັດເນັກທ່ອງທ່ຽວເປັນຜູ້ຈັດທົວ ແລະ ເຂົ້າຮ່ວມພ້ອມທັງນຳທີມການເດີນທາງໄປທ່ອງທ່ຽວໃນຄັ້ງນີ້ ໂດຍແມ່ນທ່ານ ມິເກວ ເອເລແມນ ຜູ້ອຳນວຍການດ້ານການຂາຍ ແລະ ຈັດຈຳໜ່າຍຂອງທາງບໍລິສັດເບຍລາວ, ທ່ານ ພອນໄຊ ອິນສົມ ຜູ້ຈັດການການຈັດຈຳໜ່າຍ, ທ່ານ ໃຈເພັດ ບູລົມ ຜູ້ຊ່ວຍອຳນວຍການຝ່າຍຂາຍ ແລະ ທ່ານ ບຸນລ້ຽງ ພົມມະສອນ ຜູ້ຈັດການພາກ, ພ້ອມດ້ວຍບັນດາຕົວແທນຈຳໜ່າຍທັງສາມພາກ, ເຊິ່ງມີທັງພາກເໜືອ, ພາກກາງ ແລະ ພາກໃຕ້, ຜູ້ທີ່ມີຄະແນນຊະນະເລີດໃນການແຂ່ງຂັນການຂາຍ ຫຼືວ່າຍອດຂາຍເປັນໄປຕາມເປົ້າທີ່ທາງບໍລິສັດເບຍລາວເພິ່ນໄດ້ມີການກຳນົດເອົາໄວ້ໃຫ້ ເພື່ອເດີນທາງໄປທ່ອງທ່ຽວທີ່ປະເທດສິງກະໂປ. ໃນໂອກາດທີ່ເດີນທາງໄປທ່ອງທ່ຽວທີ່ປະເທດສິງກະໂປໃນຄັ້ງນີ້, ທາງບໍລິສັດເບຍລາວກໍໄດ້ມີການຈັດກິດຈະກຳການຈັດງານລ້ຽງຂຶ້ນມາ ເພື່ອເປັນການຂອບໃຈ ແລະ ກໍເພື່ອເປັນການສະຫຼອງໃຫ້ແກ່ຕົວແທນຈຳໜ່າຍທີ່ສາມາດມີຍອດຂາຍທະລຸເປົ້າໄດ້. ໂດຍທາງທ່ານ ມິເກວ ເອເລແມນ ຜູ້ອຳນວຍການດ້ານການຂາຍ ແລະ ຈັດຈຳໜ່າຍຂອງທາງບໍລິສັດເບຍລາວ, ທ່ານກໍໄດ້ກ່າວຂອບໃຈບັນດາຕົວແທນຈຳໜ່າຍດັ່ງກ່າວນີ້, ໂດຍທາງທ່ານໄດ້ກ່າວໃນງານລ້ຽງການສະເຫຼີມສະຫຼອງ, ທ່ານໃຫ້ຮູ້ວ່າ ທ່ານຮູ້ສຶກດີໃຈທີ່ຕົວແທນຈຳໜ່າຍໃນແຕ່ລະພາກແມ່ນສາມາດເຮັດຍອດຂາຍໄດ້ດີ ແລະ ກໍມີຜົນງານຢ່າງຕໍ່ເນື່ອງໃນທຸກໆປີ. ນອກຈາກນີ້ ທ່ານກໍຍັງໄດ້ຢ້ຳຕື່ມອີກວ່າ ຂໍໃຫ້ແຕ່ລະພາກ, ແຕ່ລະສາຂາຈຳໜ່າຍນີ້ ຈົ່ງຮັກສາໄດ້ເຖິງຜົນງານທີ່ດີເດັ່ນແບບນີ້ຕະຫຼອດໄປ. ພ້ອມດຽວນີ້ ທ່ານກໍຍັງໄດ້ຢ້ຳຕື່ມອີກວ່າ ທາງບໍລິສັດເບຍລາວແມ່ນມີຫຼາກຫຼາຍຜະລິດຕະພັນທີ່ໄດ້ຜະລິດອອກມາຮັບໃຊ້ສັງຄົມ. ນອກຈາກຈະມີເບຍແລ້ວ ກໍຍັງມີເຄື່ອງດື່ມເປັນປະເພດນ້ຳອັດລົມ, ນ້ຳຫວານ ແລະ ກໍນ້ຳດື່ມຫົວເສືອທີ່ມີຄຸນນະພາບອອກຮັບໃຊ້ສັງຄົມ. ແລະ ໃນໂອກາດທີ່ເດີນທາງໄປເຂົ້າຮ່ວມໃນການນຳທີມໄປທ່ອງທ່ຽວໃນຄັ້ງນີ້, ທາງທ່ານ ພອນໄຊ ອິນສົມ ຜູ້ຈັດການດ້ານການຈັດຈຳໜ່າຍຂອງທາງບໍລິສັດເບຍລາວ, ທ່ານກໍໄດ້ໃຫ້ສຳພາດກ່ຽວກັບຈຸດປະສົງຂອງການນຳທີມໄປທ່ອງທ່ຽວໃນຄັ້ງນີ້ວ່າ. ການທີ່ພາລູກຄ້າມາທ່ຽວຢູ່ສິງກະໂປໃນປີນີ້ ແມ່ນລູກຄ້າທີ່ໄດ້ຊະນະການແຂ່ງຂັນຍອດຂາຍເນາະ, ເຊິ່ງວ່າເຮົາມາທັງເບິດກໍແມ່ນຢູ່ 58 ຄົນເນາະ, ທີ່ມາທ່ຽວສິງກະໂປເນາະ. ເຊິ່ງວ່າກິດຈະກຳຫຼັກໆຂອງການມາທ່ຽວກໍແມ່ນເລື່ອງການຊົມທິວທັດຂອງສິງກະໂປເນາະ ແລ້ວກໍເຮົາກໍມີງານລ້ຽງເນາະ ເຊິ່ງວ່າກໍໄດ້ມີການມອບລາງວັນເນາະ ໃຫ້ກັບຜູ້ໂຊກດີເນາະ ເຊິ່ງວ່າລາງວັນນັ້ນກໍມີລາງວັນໄປທົວຊຽງໄຮ້ ໄປທົວອັນນັ້ນ ເກົາຫຼີ ຮົງກົງເນາະ. ອັນນີ້ຄືວ່າຜູ້ທີ່ໄດ້ກໍຖືວ່າເປັນອັນນັ້ນ ເຂົາເອີ້ນໂຊກຄັ້ງທີສອງເນາະ ໄປແລ້ວອາດຈະກັບບ້ານ ອາດຈະໄດ້ໄປອີກເນາະ. ອັນນີ້ກໍຂໍຊົມເຊີຍເນາະ ນຳຜູ້ທີ່ໄດ້ອັນນັ້ນ ຮັບລາງວັນເພີ່ມເນາະ. ອັນນີ້ຂໍຊົມເຊີຍ ອັນໜຶ່ງ ຂ້າພະເຈົ້າຂໍຊົມເຊີຍ ແລ້ວກໍມາຍັງບໍລິສັດທົວເນາະ ເນັກ ທີ່ໄດ້ນຳພາທີມງານພວກເຮົາເນາະ ຕົວແທນ ແລ້ວກໍທາງຕົວແທນຈາກບໍລິສັດເບຍ ທີ່ໄດ້ມາຮ່ວມ ທີ່ໄດ້ມາເດີນທາງໃນມື້ນີ້ ໃນຄັ້ງນີ້ເນາະ. ສະນັ້ນ ຂ້າພະເຈົ້າຂໍຂອບໃຈຫຼາຍໆເນາະ ທີ່ວ່າມີການຈັດສັນທີ່ດີເນາະ ມີການກະກຽມທີ່ດີເນາະ ຖືວ່າອາຫານແຕ່ລະຄາບກໍຖືວ່າແຊບເນາະ. ຂ້າພະເຈົ້າຂໍຂອບໃຈຫຼາຍ. ກິດຈະກຳການແຂ່ງຂັນນີ້ ຫຼືວ່າພາລູກຄ້າມາທົວນີ້ ເຮົາກໍໄດ້ຈັດມາຕະຫຼອດເນາະ ຊຶ່ງປີກາຍນີ້ເຮົາກໍໄດ້ໄປເກົາຫຼີເນາະ ແຕ່ປີໜ້ານີ້ເຮົາກໍບໍ່ຮູ້ວ່າຊິໄດ້ໄປໃດເທື່ອ ແຕ່ຄິດວ່າເປັນບ່ອນໜຶ່ງທີ່ແບບທຸກຄົນກໍຢາກໄປເນາະ ແຕ່ວ່າອັນນີ້ຂໍບໍ່ເວົ້າກ່ອນຊະ ປີໜ້າວ່າຊິໄປໃສເນາະ ແຕ່ຄິດວ່າມັນເປັນໂປຣແກຣມທີ່ດີ ແລ້ວກໍເຮົາກໍໄດ້ມີໂອກາດເນາະ ຕົວແທນທີ່ມີຄວາມຕັ້ງໃຈໃນການເຮັດທຸລະກິດເນາະ ກໍຊິເຮັດໃຫ້ມີກຳລັງໃຈຂຶ້ນເນາະ ເພື່ອນີ້ເປັນການຂອງຂວັນເດ້ ຈາກບໍລິສັດເບຍລາວ. ແລ້ວຜູ້ທີ່ຍັງບໍ່ທັນໄດ້ເປົ້າປີນີ້ເປັນຈັ່ງໃດ ເຂົາເຈົ້າຈະຕ້ອງເຮັດແນວໃດແດ່ ເປັນຂວັນກຳລັງໃຈໃຫ້ແດ່ ເນາະ. ສຳລັບຜູ້ທີ່ບໍ່ໄດ້ມາເນາະ ກໍບໍ່ແມ່ນນ້ອຍໃຈເນາະ ພວກເຮົາກໍມີການແຂ່ງຂັນກັນ ສະນັ້ນແຕ່ລະທ່ານກໍຕ້ອງໄດ້ອອກແຮງເນາະ ຜູ້ທີ່ຕ້ອງການມາເນາະ ເພາະວ່າເຮົາກໍມີ ເຮົາບໍ່ສາມາດເອົາທຸກທ່ານມາໄດ້ເນາະ 155 ຕົວແທນໄດ້ ເຮົາກໍຊິມີແຕ່ 50 ຕົວແທນເນາະ. ສະນັ້ນຜູ້ໃດທີ່ບໍ່ໄດ້ມາ ແລ້ວກໍຂໍໃຫ້ມີຄວາມເອົາໃຈໃສ່ ແລ້ວກໍຕັ້ງໃຈໃນການຂະຫຍາຍການຂາຍເນາະ. ຮ່ວມເດີນທາງໄປທ່ອງທ່ຽວທີ່ປະເທດສິງກະໂປໃນຄັ້ງນີ້ ຖືວ່າເປັນກຸ່ມໃຫຍ່ເລີຍ, ເຊິ່ງມີເຖິງ 60 ກວ່າຄົນທີ່ຮ່ວມເດີນທາງໄປນຳກັນ ແລະ ໃນການຈັດກິດຈະກຳຄັ້ງນີ້ ທາງບໍລິສັດເບຍລາວກໍຍັງໄດ້ມີການມອບລາງວັນໃຫ້ແກ່ຕົວແທນຈຳໜ່າຍທີ່ເຂົ້າຮ່ວມໃນການເດີນທາງໄປທ່ອງທ່ຽວທີ່ປະເທດສິງກະໂປໃນຄັ້ງນີ້, ໂດຍເພິ່ນມີສາມລາງວັນທີ່ມາມອບໃຫ້ກັບບັນດາຕົວແທນຈຳໜ່າຍ ດ້ວຍການຮ່ວມກັນຈັບສະຫຼາກແຈກໂຊກໃຫ້ກັບບັນດາຕົວແທນຜູ້ທີ່ໄດ້ຮ່ວມເດີນທາງໄປທ່ອງທ່ຽວທີ່ປະເທດສິງກະໂປໃນຄັ້ງນີ້. ໂດຍລາງວັນມີທັງໝົດສາມລາງວັນ. ລາງວັນທີໜຶ່ງນີ້ໄດ້ແກ່ ນາງ ຈັນສີ ແສງຄຳຢອງ ເຊິ່ງເປັນຕົວແທນຈຳໜ່າຍຈາກນະຄອນຫຼວງວຽງຈັນ ໄດ້ຮັບລາງວັນເປັນແພັກເກັດທ່ອງທ່ຽວໄປທ່ຽວທີ່ຊຽງໄຮ້ ຈູໂຈ ອູຊີ ແລະກະທ່ຽວຊົມດິສນີແລນ 5 ວັນ 6 ຄືນດ້ວຍກັນ ດ້ວຍມູນຄ່າແມ່ນ 7,990,000 ກີບເນາະ, ໂດຍມີໄດ້ໜຶ່ງລາງວັນສຳລັບລາງວັນທີໜຶ່ງ. ລາງວັນທີສອງນີ້ກໍໄດ້ໜຶ່ງລາງວັນເຊັ່ນດຽວກັນ. ຜູ້ທີ່ໂຊກດີໄດ້ແກ່ນາງ ວິໄລວັນ ສຸພາທອງ ໄດ້ແພັກເກັດຂອງການໄປທ່ອງທ່ຽວແມ່ນຮົງກົງ ມາເກົາ ຈູໄຮ ເຊິນເຈິ້ນ ເວລາແມ່ນ 5 ວັນ 4 ຄືນ ດ້ວຍມູນຄ່າແມ່ນ 5,990,000 ກີບ. ສ່ວນລາງວັນທີສາມກໍແມ່ນ ລາງວັນທີສອງນີ້ເປັນຕົວແທນຈຳໜ່າຍຈາກທາງບໍລິຄຳໄຊ ຈາກແຂວງບໍລິຄຳໄຊ. ລາງວັນທີສາມແມ່ນຕົກເປັນຂອງສາຂາຈຳໜ່າຍຈາກທາງແຂວງສາລະວັນ, ໂດຍຜູ້ທີ່ໂຊກດີແມ່ນນາງ ຈັນທະຈອນ ບຸບຜາວັນ ໂດຍໄດ້ແພັກເກັດຂອງການໄປທ່ອງທ່ຽວທີ່ເກົາຫຼີ ເອເວີແລນ 5 ວັນ 4 ຄືນ ດ້ວຍມູນຄ່າແມ່ນ 4,590,000. ອັນນີ້ລາງວັນຜູ້ທີ່ໂຊກດີນີ້ແມ່ນໄດ້ລາງວັນລະໜຶ່ງທ່ານ. ບັນຍາກາດໃນງານລ້ຽງມື້ນັ້ນແມ່ນມີບັນຍາກາດທີ່ຄຶກຄື້ນມ່ວນຊື່ນ, ຕ່າງຄົນກໍໄດ້ຮັບຄວາມເບີກບານມ່ວນຊື່ນ ແລ້ວຍັງມາຮ່ວມລຸ້ນໃນການຮັບໂຊກຈາກທາງບໍລິສັດເບຍລາວ ທີ່ເປັນການຈັດຂຶ້ນມາພິເສດໃຫ້ກັບບັນດາຕົວແທນຈຳໜ່າຍຜູ້ທີ່ມີຍອດຂາຍດີເດັ່ນປະຈຳປີ 2019 ແລະ ໃນໂອກາດດັ່ງກ່າວນີ້ ທາງລາຍການຂອງພວກເຮົາກໍໄດ້ສຳພາດຜູ້ທີ່ໂຊກດີທັງສາມທ່ານ ພ້ອມກັບຜູ້ທີ່ເຂົ້າຮ່ວມໃນການເດີນທາງໄປທ່ອງທ່ຽວ ເຊິ່ງເປັນຕົວແທນໃຫ້ແກ່ແຂວງທາງພາກເໜືອ, ພາກກາງ ແລະ ພາກໃຕ້. ໄປຟັງ. ສະບາຍດີ, ອັນນັ້ນເຮົາມາຈາກຕົວແທນຄອນມະນີສາລະວັນ. ອັນນັ້ນເຮົາມາປີທຳອິດຂອງການທ່ອງທ່ຽວທີ່ປະເທດສິງກະໂປ ແລ້ວກະການທ່ອງທ່ຽວເຮົາກໍປະທັບໃຈຫຼາຍ ແລ້ວກະການບໍລິການ ການອັນນັ້ນຂອງພະນັກງານຂອງບໍລິສັດກະໃຫ້ຄວາມສຳຄັນຂອງເຮົາຫຼາຍ. ເຮົາຊິພະຍາຍາມເຮັດຍອດຂາຍໃຫ້ໄດ້ປີໜ້າ ໃຫ້ເຮົາໄດ້ໄປທ່ຽວອີກ. ອ້ ເພາະວ່າທ່ານເປັນຜູ້ທີ່ໂຊກດີທີ່ໄດ້ຮັບລາງວັນຈາກການແຈກໃນຄ່ຳຄືນທີ່ຜ່ານມາເນາະ. ຮູ້ສຶກແນວໃດແດ່ກັບລາງວັນນີ້? ຮູ້ສຶກຕື່ນເຕັ້ນ ແລ້ວກະດີໃຈ ບໍ່ຄິດວ່າຊິໄດ້. ໄດ້ລາງວັນໄປໃສເນາະ? ໄປທ່ຽວປະເທດເກົາຫຼີ. ແມ່ເຮັດມາໄດ້ 4-5 ປີໜຶ່ງນະ ບໍ່ດົນເນາະລູກເນາະ ຫາກະໄດ້ 4-5 ປີ ເລີຍວ່າໄດ້ມານຳເບຍລາວຄັ້ງທຳອິດ. ດີໃຈຫຼາຍເດີ ມາກັບເບຍລາວ ມ່ວນ ທັງໄດ້ລາງວັນເນາະ. ລາງວັນແມ່ຫັ້ນນະແມ່ນບໍລິສັດແມ່ຫັ້ນນະ ສາຂາວ່າຊີ້ຊະ ໄກ່ແກ້ວວົງໄຊເນາະ ຢູ່ນາເລົາ ຂອງນະຄອນຫຼວງ. ເປັນຈັ່ງໃດການບໍລິການ ການພາທ່ຽວ ອາຫານການກິນ ທີ່ພັກ ພໍໃຈບໍ່ແມ່? ພໍໃຈທຸກຢ່າງ ມ່ວນແຊບທຸກຢ່າງເນາະ ພໍໃຈເບິດ. ເປັນຈັ່ງໃດ ຄືຮູ້ວ່າໄດ້ລາງວັນທີໜຶ່ງບໍ່? ເຮັດຈັ່ງໃດຢາກໄດ້ລາງວັນທີໜຶ່ງ? ແມ່ນແລ້ວ ໂອ້ ດີໃຈຫຼາຍເດີລູກເດີ ແມ່ດີໃຈຫຼາຍ ໄດ້ລາງວັນທີໜຶ່ງຂອງເບຍລາວ ເພິ່ນເອົາໃຫ້ເນາະ ແມ່ສຸດດີໃຈ. ເພິ່ນໃຫ້ໄປທ່ຽວໃສ? ເພິ່ນໃຫ້ໄປທ່ຽວອັນນ່າ ຈີນ ແມ່ນຫຍັງ ໄປທ່ຽວຈີນລູກ ຮົງກົງ. ໂອ້ ປີໜ້າເປັນຈັ່ງໃດ ຄິດວ່າແມ່ຈະໃຫ້ໄດ້ເປົ້າອີກບໍ່? ແມ່ຊິເພີ່ມໃຫ້ໄດ້ເປົ້າອີກ ໃຫ້ໄດ້ໄປອີກປີໜຶ່ງອີກ ໃຫ້ລູກສາວໄດ້ໄປນຳເນາະ. ນາງວິໄລວັນ ອັນນ່າ ມາຈາກແຂວງບໍລິຄຳໄຊ ເປັນຕົວແທນແຂວງບໍລິຄຳໄຊ ປາກຊັນ. ຮູ້ສຶກເປັນກຽດທີ່ວ່າໄດ້ມາທ່ຽວນຳບໍລິສັດເບຍລາວ ທີ່ວ່າຍອດຂາຍດີ ໄດ້ຂາຍດີ ຢູ່ໃນອັນແຂວງບໍລິຄຳໄຊ. ຜ່ານມາເຮົາເຄີຍມາທ່ຽວແບບນີ້ບໍ່? ມາແຕ່ລະປີມາ ເຄີຍມາທ່ຽວ. ປີນີ້ປີ ກິດຈະກຳນີ້ດີບໍ່? ກິດຈະກຳນີ້ດີ ພາກພູມໃຈທີ່ວ່າໄດ້ມາທ່ຽວ ອັນນ່າ ໃນຈຳນວນທີ່ວ່າຕົວແທນ. ຂອບໃຈເບຍລາວທີ່ວ່າໄດ້ມາທ່ອງທ່ຽວ ໄດ້ມາທ່ອງທ່ຽວກັບເບຍລາວ ແລ້ວກໍຂໍ ອັນນ່າ ຂອບໃຈຫຼາຍໆ ທີ່ວ່າປີນີ້ ແລ້ວກໍປີຕໍ່ໆໄປ ກໍຂໍໃຫ້ໄດ້ມາທ່ຽວນຳເພິ່ນອີກ. ຂໍຂອບໃຈ. ອັນນີ້ແມ່ນລຸງເຊນເນາະ ຕົວແທນເບຍລາວຢູ່ແຂວງວຽງຈັນເນາະ. ປີນີ້ຖືວ່າໄດ້ມາທ່ອງທ່ຽວຢູ່ສິງກະໂປນຳບໍລິສັດເບຍລາວ ແລ້ວກະເພາະວ່າເພິ່ນພາໄປທ່ຽວຢູ່ສິງກະໂປນີ້ ຖືວ່າແມ່ນມັກແທ້ໆ ແລ້ວແມ່ນຢູ່ອັນນ່າ ສວນສະໜຸກ ແລ້ວກະໂຮງແຮມຫ້າດາວ ແລ້ວກະມີບ່ອນໄຟແສງສີໃນຄ່ຳຄືນເນາະ. ຖືວ່າມັກທີ່ສຸດເລີຍສອງບ່ອນ ແລ້ວກະອາຫານການກິນກະຖືວ່າເພິ່ນບໍລິການດີ ແລ້ວກະພາເຂົ້າຮ້ານອາຫານທີ່ຫຼູໆ ແລ້ວກະອາຫານທີ່ແຊບໆເນາະ ເພາະວ່າເພິ່ນກໍຮັບຕ້ອນຢ່າງເຕັມທີ່ເນາະ. ລຸງນີ້ກໍໄດ້ທ່ຽວນຳເບຍລາວໄດ້ 3-4 ປີແລ້ວເນາະ ຖືວ່າໄດ້ມາເກືອບທຸກໆປີເລີຍເນາະ. ຂໍຂອບໃຈ. ເຈົ້າ ການບໍລິການເປັນຈັ່ງໃດ? ເພິ່ນບໍລິການເຮົາ ຖືວ່າການບໍລິການຂອງເພິ່ນນີ້ແມ່ນບໍລິການດີທີ່ສຸດເນາະ ເພິ່ນເອົາໃຈລູກຄ້າເນາະ ເພື່ອການທ່ອງທ່ຽວຖືວ່າສຳຄັນເນາະ ຖືວ່າປີນີ້ຖືວ່າເປັນປີພິເສດເລີຍ ທາງເບຍລາວເພິ່ນນຳພາມາເນາະ. ສະບາຍດີ ມາຈາກຕົວແທນພຸດທະນິຍົມອັດຕະປື. ເປັນຈັ່ງໃດມາທ່ຽວຊຸດນີ້ ເພິ່ນພາໄປທ່ຽວໃສແດ່? ດີໃຈຫຼາຍ ບໍລິສັດເບຍລາວໄດ້ນຳທ່ຽວປະເທດສິງກະໂປເນາະ ມ່ວນສຸດໆ. ປີຜ່ານມາເຄີຍໄດ້ມາທ່ຽວກັບເບຍລາວແບບນີ້ບໍ່? ເຄີຍ ປີຜ່ານມາເຄີຍໄປທ່ຽວເກົາຫຼີນຳບໍລິສັດເບຍລາວ ແຕ່ຄິດວ່າຢາກຕັ້ງໃຈຢາກໄປອີກ ປີຕໍ່ມາ ປີຕໍ່ໆໄປນີ້ເນາະ. ເອົາ ເຮັດແນວໃດຈຶ່ງໄດ້ມາທ່ຽວແບບນີ້? ອັນ ທຳເປົ້າໄດ້ຫຼາຍຂອງບໍລິສັດເດ້ ໄດ້ທຳໄດ້ເປົ້າຂອງບໍລິສັດທີ່ເພິ່ນວາງໄວ້ໃຫ້. ຂ້າພະເຈົ້າເອງກໍຄືມາຈາກຕົວແທນຈຳໜ່າຍຮ້ານຈິນຕະນາເນາະ ນະຄອນຫຼວງວຽງຈັນ ກໍເປັນລູກຄ້າຂາຍເບຍລາວມາໄດ້ 9 ປີ 10 ປີນີ້ແຫຼະ. ແຕ່ລະປີເພິ່ນກໍຈະມີຍອດຂາຍໃຫ້ເຮົາຕັ້ງເປົ້າໄວ້ເນາະ ຖ້າຜູ້ໃດໄດ້ຍອດຂາຍ ຫຼື ທະລຸເປົ້າຫັ້ນນະ ກໍຈະມີທົວຕ່າງປະເທດ. ສຳລັບຂ້າພະເຈົ້າເອງກໍໄດ້ໄປສາມປະເທດແລ້ວທີ່ວ່າຊ້ອນກັນເນາະ ຄືໄປສິງກະໂປປີທີໜຶ່ງ ແລ້ວກະເກົາຫຼີ ແລ້ວກະມາເລເຊຍ ຄືປະທັບໃຈຫຼາຍ ແຕ່ລະປະເທດທີ່ພາໄປເນາະ ເພິ່ນກໍຈະພາໄປທ່ຽວບ່ອນງາມໆ ແລ້ວກະພານອນໂຮງແຮມທີ່ວ່າ ອັນ ຫ້າດາວ ສີ່ດາວ ແລ້ວກະພາທ່ຽວບ່ອນງາມໆ ແລ້ວກະກິນແຊບໆ. ຂໍເຊີນຊວນເດີພີ່ນ້ອງທີ່ເປັນລູກຄ້າເບຍລາວແຕ່ລະຄົນນະ ຕັ້ງໃຈເດີ ໃຫ້ໄດ້ທະລຸເປົ້າເດີ ປີຕໍ່ໄປຊິໄດ້ມາທົວນຳກັນອີກເນາະ. ຂອບໃຈບໍລິສັດເບຍລາວ. ສຳລັບກິດຈະກຳດີໆແບບນີ້ ທ່ານຜູ້ຊົມ ຍັງບໍ່ຈົບພຽງເທົ່ານີ້ ເພາະວ່າກິດຈະກຳແບບນີ້ແມ່ນເພິ່ນມີຈັດຂຶ້ນແບບທຸກໆປີເລີຍເນາະ. ປີນີ້ແມ່ນເປັນປີທີສາມແລ້ວທີ່ເພິ່ນຈັດຂຶ້ນສຳລັບກິດຈະກຳດັ່ງກ່າວນີ້ ແລະກໍຫວັງວ່າໂອກາດໜ້າເນາະ ທາງສາຂາຈຳໜ່າຍເພິ່ນບອກວ່າໂອກາດໜ້າທາງບໍລິສັດເບຍລາວຈະຈັດກິດຈະກຳດີໆແບບນີ້ຂຶ້ນມາອີກ. ທ່ານຜູ້ຊົມ ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມໄລຍະທີສອງຂອງລາຍການ ຍັງມີເລື່ອງກ່ຽວກັບເຫດການທີ່ລົດເມຕົກເຫວ ຢູ່ທີ່ເມືອງນານ ແຂວງຫຼວງພະບາງ ເຮັດໃຫ້ມີຜູ້ທີ່ເສຍຊີວິດຈາກເຫດການດັ່ງກ່າວນີ້ຈຳນວນ 13 ຄົນ ພ້ອມກັບເລື່ອງກ່ຽວກັບຜູ້ໂດຍສານແຮງງານລາວທີ່ໄດ້ເກີດອຸບັດຕິເຫດທີ່ຈັງຫວັດສະແກ້ວຂອງປະເທດໄທ. ເຫດການດັ່ງກ່າວນີ້ມີຜູ້ເສຍຊີວິດທັງໝົດ 11 ຄົນ. ຈັກໜ່ອຍມາຟັງລາຍລະອຽດ. ຮ່ວມສະໜັບສະໜູນລາຍການໂດຍ ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ADB. ບາງສິ່ງທີ່ບໍ່ແມ່ນຄູ່ກັນ ອາດຈະຕ້ອງໄດ້ແຍກຈາກກັນ. ເປີດບັນຊີກັບ JDB ແລ້ວ ຢ່າລືມໂຫຼດແອັບ JDB Yes ພ້ອມເດີ້ ເພາະຈະໄດ້ໃຊ້ເປັນຄູ່ກັນ. JDB Yes ພຽງແຕ່ຄິດ ຊີວິດກໍເໜືອກວ່າ. ນຳໃຊ້ມື້ນີ້ ລຸ້ນຮັບ Toyota Aygo ຈາກ JDB. ພຽງສະສົມການນຳໃຊ້ JDB Yes ຫຼື Yes Pay 30 ລາຍການຂຶ້ນໄປກໍມີສິດລຸ້ນແລ້ວ. ມື້ນີ້ເຖິງທ້າຍປີ 2019. ຂໍ້ມູນເພີ່ມຕື່ມໂທທີ່ 1499. ທະນາຄານຮ່ວມພັດທະນາ ເຕີບໃຫຍ່ໄປພ້ອມກັນ. ນຳທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງລາຍການ. ໄລຍະທີສອງຂອງລາຍການນີ້ ເຮົາໄດ້ຫຍິບຍົກເອົາເຫດການກ່ຽວກັບລົດເມຕົກເຫວຢູ່ທີ່ເມືອງນານຂອງແຂວງຫຼວງພະບາງ ເຮັດໃຫ້ມີຜູ້ເສຍຊີວິດຈາກເຫດການດັ່ງກ່າວນີ້ທັງໝົດແມ່ນຈຳນວນ 13 ຄົນດ້ວຍກັນ. ຫຼັງຈາກທີ່ເກີດເຫດດັ່ງກ່າວນີ້ຂຶ້ນມາ, ທາງເຈົ້າໜ້າທີ່ ກໍຄືທາງໜ່ວຍກູ້ໄພ ກໍໄດ້ມີການເລັ່ງຊ່ວຍເຫຼືອຜູ້ທີ່ປະສົບອຸບັດຕິເຫດລົດເມນຳທ່ຽວຕົກເຫວຢູ່ເສັ້ນທາງກາສີຫາເມືອງນານ ແຂວງຫຼວງພະບາງ, ໂດຍທາງເຈົ້າໜ້າທີ່ ປກຊ ປກສ ແລະ ໜ່ວຍກູ້ໄພ ພ້ອມດ້ວຍທີມແພດປະຈຳໂຮງໝໍແຂວງຫຼວງພະບາງ ກໍໄດ້ມີການສຸມກຳລັງເຂົ້າໄປປະຖົມພະຍາບານໃນເບື້ອງຕົ້ນ. ພົບມີຜູ້ທີ່ໄດ້ຮັບບາດເຈັບຫຼາຍສິບຄົນ ໃຫ້ມີຄວາມປອດໄພ ແລະ ກະຊ່ວຍເຫຼືອນຳເອົາໄປສົ່ງໂຮງໝໍ. ພ້ອມດຽວກັນນັ້ນກໍໄດ້ຊ່ວຍນຳເອົາຮ່າງຂອງຜູ້ທີ່ເສຍຊີວິດອອກຈາກຊາກລົດເມທີ່ມີການເປ່ເພແບບຮຸນແຮງເລີຍ ຈາກເຫດການທີ່ຕົກເຫວ ເຊິ່ງເລິກພໍສົມຄວນ. ຫຼັງຈາກທີ່ໄດ້ມີການເກີດອຸບັດຕິເຫດຕົກເຫວເລິກຢູ່ໃນເສັ້ນທາງພູເກົ້າຫຼັກ ຢູ່ໃນເຂດເຊື່ອມຕໍ່ລະຫວ່າງກາສີຫາເມືອງນານຂອງແຂວງຫຼວງພະບາງ. ໂດຍທາງເຈົ້າໜ້າທີ່ເພິ່ນໃຫ້ຮູ້ວ່າ ສຳລັບອຸບັດຕິເຫດຄັ້ງຮ້າຍແຮງດັ່ງກ່າວນີ້ ແມ່ນເກີດຂຶ້ນໃນເວລາ 16 ໂມງ 30 ນາທີ ຂອງວັນທີ 19 ສິງຫາທີ່ຜ່ານມາ, ໂດຍມີຜູ້ທີ່ນັ່ງໂດຍສານມານຳກັນທັງໝົດນີ້ແມ່ນຈຳນວນ 46 ຄົນດ້ວຍກັນ. ໃນນັ້ນມີນັກທ່ອງທ່ຽວຊາວຈີນຈຳນວນ 44 ຄົນ, ເປັນຍິງ 23 ຄົນ. ພໍແລ່ນມາຮອດຈຸດເກີດເຫດ ເຊິ່ງເປັນເຂດທີ່ມີຄວາມຄ້ອຍຊັນ ແລະ ທາງກໍມື່ນ, ຈຶ່ງເຮັດໃຫ້ເສຍການຄວບຄຸມ ແລະ ກໍໄດ້ຕົກລົງໄປເຫວສູງຫຼາຍຮ້ອຍແມັດ ຢູ່ທີ່ເຂດບ້ານນາເມືອງ ຂອງເມືອງນານ ແຂວງຫຼວງພະບາງ. ຜ່ານການລົງໄປຊ່ວຍເຫຼືອຂອງທາງເຈົ້າໜ້າທີ່ ແລະ ໜ່ວຍກູ້ໄພຂອງແຂວງ ກໍໄດ້ພົບເຫັນຜູ້ທີ່ບາດເຈັບຈຳນວນ 33 ຄົນ ແລະ ຜູ້ທີ່ເສຍຊີວິດທີ່ຕິດຢູ່ພາຍໃນລົດອີກຈຳນວນ 13 ຄົນ. ດັ່ງນັ້ນຈຶ່ງໄດ້ມີການນຳສົ່ງຄົນເຈັບນັ້ນໄປປິ່ນປົວຢູ່ໂຮງໝໍສາກົນລາວ-ຈີນ ແລະ ໂຮງໝໍແຂວງ. ສ່ວນວ່າຜູ້ທີ່ເສຍຊີວິດກໍໄດ້ນຳເອົາຮ່າງອອກມາຈາກລົດໃນມື້ທີ່ເກີດເຫດໄດ້ຈຳນວນແປດສົບ ແລະ ອີກຫ້າສົບແມ່ນສາມາດນຳອອກມາໄດ້ໃນມື້ວັນທີ 20 ສິງຫາ ກໍຄືມື້ຕໍ່ມາ. ສ່ວນສາເຫດຂອງການເກີດອຸບັດຕິເຫດໃນຄັ້ງນີ້ ທາງເຈົ້າໜ້າທີ່ແມ່ນຍັງມີການສືບສວນສອບສວນຕື່ມອີກ. ໂດຍທາງເຈົ້າໜ້າທີ່ກໍໃຫ້ຮູ້ຕື່ມອີກວ່າ ສຳລັບຈຸດທີ່ເກີດເຫດນີ້ແມ່ນຈຸດທີ່ອັນຕະລາຍຫຼາຍຕໍ່ກັບການສັນຈອນຂອງພາຫະນະໃນເສັ້ນທາງສາຍນີ້ ເນື່ອງຈາກວ່າເປັນເສັ້ນທາງທີ່ມີຄວາມຄ້ອຍຊັນສູງ ແລະ ທາງກໍມື່ນ. ຜູ້ທີ່ຂັບຂີ່ ຖ້າຫາກວ່າບໍ່ມີຄວາມຄຸ້ນເຄີຍເສັ້ນທາງດັ່ງກ່າວນີ້ ຫຼືວ່າຜູ້ຂັບຂີ່ບໍ່ເກັ່ງ ກໍມີຄວາມສ່ຽງທີ່ຈະກໍ່ໃຫ້ເກີດອຸບັດຕິເຫດໄດ້. ຜ່ານມາກໍມີອຸບັດຕິເຫດທີ່ເກີດຂຶ້ນມາແລ້ວຫຼາຍຄັ້ງ. ສະນັ້ນ ຈຶ່ງຂໍໃຫ້ຜູ້ທີ່ຂັບຂີ່ນັ້ນຈົ່ງໄດ້ມີສະຕິໃນການຂັບຂີ່, ໂດຍສະເພາະກໍແມ່ນເສັ້ນທາງດັ່ງກ່າວນີ້ ຫຼືວ່າ ອາດຈະນຳໄປໃຊ້ເສັ້ນທາງກາສີເມືອງຄູນ ກໍຄືເສັ້ນທາງເກົ່າ ຖ້າຫາກວ່າຜູ້ໃດທີ່ບໍ່ມີຄວາມຄຸ້ນເຄີຍ. ສຳຄັນເລີຍທ່ານຜູ້ຊົມ ສຳລັບເສັ້ນທາງພູເກົ້າຫຼັກ ຫຼືວ່າເສັ້ນທາງທີ່ເກີດອຸບັດຕິເຫດໃນຄັ້ງນີ້ ກໍຄືຈຸດເຊື່ອມຕໍ່ລະຫວ່າງກາສີຫາເມືອງນານຂອງແຂວງຫຼວງພະບາງ. ຈຸດດັ່ງກ່າວນີ້ເຫັນໄດ້ວ່າໃນໄລຍະທີ່ຜ່ານມາມີອຸບັດຕິເຫດທີ່ເກີດຂຶ້ນກໍຫຼາຍຄັ້ງ ແລະ ກໍຫຼາຍຄັ້ງກໍເກີດຄວາມຮຸນແຮງສຳລັບອຸບັດຕິເຫດດັ່ງກ່າວນີ້ ຢູ່ໃນເຂດດັ່ງກ່າວ. ສະນັ້ນ ຜູ້ໃດທີ່ຈະເດີນທາງໄປໃນເສັ້ນທາງດັ່ງກ່າວນີ້ ຕ້ອງໝັ້ນໃຈວ່າທ່ານມີຄວາມພ້ອມຫຼືບໍ່, ຄຸ້ນເຄີຍກັບເສັ້ນທາງດັ່ງກ່າວນີ້ຫຼືບໍ່, ສະພາບລົດຕ້ອງພ້ອມ, ສະພາບຄົນຕ້ອງພ້ອມ, ໝາຍຄວາມວ່າລົດນັ້ນຕ້ອງເປັນລົດທີ່ຢູ່ໃນສະພາບທີ່ໃໝ່, ເຕັກນິກດີ, ພ້ອມສົມບູນທຸກຢ່າງ. ຜູ້ຂັບເອງກໍຕ້ອງມີສະຕິເນາະ ໃນການຊົມໃຊ້ເສັ້ນທາງດັ່ງກ່າວນີ້ ຫຼືວ່າຜູ້ໃດທີ່ບໍ່ຊຳນິຊຳນານເສັ້ນທາງດັ່ງກ່າວນີ້ເນາະ ອາດຈະຫຼີກເວັ້ນເສັ້ນທາງດັ່ງກ່າວນີ້ ແລ້ວໄປໃຊ້ເສັ້ນທາງເກົ່າໃນເມື່ອກ່ອນ ກໍຖືວ່າເປັນອີກທາງເລືອກອີກອັນໜຶ່ງທີ່ຈະເຮັດໃຫ້ການເດີນທາງນີ້ມີຄວາມສະດວກ ແລະ ກໍປອດໄພ. ທ່ານຜູ້ຊົມ ເຖິງຢ່າງໃດກໍດີ ໃນໄລຍະນີ້ການຈະໄປຈະມາທາງໃດກໍຕ້ອງໃຫ້ລະມັດລະວັງ, ຕ້ອງກວດເບິ່ງວ່າສະພາບຄົນພ້ອມບໍ່, ສະພາບລົດພ້ອມບໍ່. ສິ່ງທີ່ສຳຄັນ ບໍ່ວ່າຈະໄປໃກ້ໄປໄກ ເມົາແລ້ວຕ້ອງບໍ່ຂັບ ເພື່ອເປັນການຫຼີກລ່ຽງການເກີດອຸບັດຕິເຫດ. ນອກຈາກອຸບັດຕິເຫດທີ່ເກີດຂຶ້ນຢູ່ບ້ານເຮົາແລ້ວ ຍັງມີອຸບັດຕິເຫດທີ່ເກີດຂຶ້ນຢູ່ທີ່ປະເທດໄທ, ໂດຍເຫດການດັ່ງກ່າວນີ້ແມ່ນເປັນເຫດການລົດໂດຍສານແຮງງານລາວໄດ້ໄປເກີດອຸບັດຕິເຫດຢູ່ທີ່ປະເທດໄທ ທີ່ຈັງຫວັດສະແກ້ວ. ຕໍ່ກັບເຫດການດັ່ງກ່າວນີ້ ເຮັດໃຫ້ມີຜູ້ທີ່ເສຍຊີວິດທັງໝົດຈຳນວນ 11 ຄົນດ້ວຍກັນ. ຫຼັງຈາກທີ່ໄດ້ເກີດອຸບັດຕິເຫດແລ້ວ, ທາງທູດລາວປະຈຳໄທກໍໄດ້ເອົາໃຈໃສ່ໃນການຕິດຕາມ ແລະ ຊ່ວຍຍາດພີ່ນ້ອງຂອງຜູ້ທີ່ເສຍຊີວິດຈາກການເກີດອຸບັດຕິເຫດຢູ່ທີ່ຈັງຫວັດສະແກ້ວຂອງປະເທດໄທ, ໂດຍທາງສະຖານເອກອັກຄະລັດຖະທູດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳລາຊະອານາຈັກໄທ ກໍໄດ້ມີການເອົາໃຈໃສ່ຕິດຕາມຢ່າງໃກ້ຊິດ ຕໍ່ກັບກໍລະນີທີ່ເກີດອຸບັດຕິເຫດລົດຕູ້ໂດຍສານຂົນແຮງງານລາວຕຳກັບລົດພ່ວງຮຸນແຮງຢູ່ທີ່ບໍລິເວນຖະໜົນຫຼວງແຫ່ງຊາດ ຈັງຫວັດສະແກ້ວ ຫາ ຈັນທະບູລີ ຂອງປະເທດໄທ ເມື່ອວັນທີ 18 ສິງຫາທີ່ຜ່ານມາ, ເຮັດໃຫ້ມີແຮງງານລາວເສຍຊີວິດທັງໝົດໃນຈຳນວນ 10 ຄົນ, ໃນນັ້ນເປັນຍິງແມ່ນຫົກຄົນ ແລະ ມີຜູ້ທີ່ໄດ້ຮັບບາດເຈັບຕໍ່ກັບເຫດການດັ່ງກ່າວນີ້ຈຳນວນສາມຄົນ. ຕໍ່ກັບເຫດການດັ່ງກ່າວນີ້ ທາງສະຖານທູດລາວປະຈຳໄທກໍໄດ້ມີການຮີບຮ້ອນໃນການສົ່ງໜັງສືທາງການເຖິງກະຊວງການຕ່າງປະເທດລາວ ພາຍຫຼັງທີ່ໄດ້ຮັບຊາບຂ່າວກ່ຽວກັບເຫດການດັ່ງກ່າວນີ້ທີ່ເກີດຂຶ້ນ, ໂດຍໄດ້ມີການລາຍງານຂ່າວຜ່ານສື່ມວນຊົນຂອງປະເທດໄທວ່າມີການເກີດອຸບັດຕິເຫດດັ່ງກ່າວນີ້ເກີດຂຶ້ນ, ໂດຍທາງເຈົ້າໜ້າທີ່ສະຖານທູດກໍໄດ້ມີການຮີບຮ້ອນປະສານໄປຫາທາງເຈົ້າໜ້າທີ່ທີ່ກ່ຽວຂ້ອງຂອງຝ່າຍໄທຢ່າງໃກ້ຊິດ ເພື່ອທີ່ຈະໄດ້ເກັບກຳຂໍ້ມູນຂອງແຮງງານລາວທີ່ເຄາະຮ້າຍຈາກອຸບັດຕິເຫດໃນຄັ້ງນີ້, ໂດຍໄດ້ຮັບຊາບລາຍຊື່ວ່າມີຜູ້ທີ່ເສຍຊີວິດຄືນາງ ບົວເຄືອ ດວງມາລາ ອາຍຸ 31 ປີ, ຖືໜັງສືເດີນທາງເລກທີ່ P2092142 ເກີດຢູ່ທີ່ແຂວງສາລະວັນ ແລະ ນາງ ສຸກ ພັນທະວົງສາ ອາຍຸ 21 ປີ ຖືໜັງສືເດີນທາງເລກທີ່ PA0191286 ເກີດຢູ່ທີ່ແຂວງສະຫວັນນະເຂດ ແລະ ນາງ ແສງເດືອນ ແກ້ວກຸນນະວົງ ອາຍຸ 32 ປີ, ໜັງສືເດີນທາງເລກທີ່ P1829555 ເກີດຢູ່ທີ່ແຂວງຈຳປາສັກ, ນາງ ໄກສອນ ອາຍຸ 37 ປີ ຖືໜັງສືເດີນທາງເລກທີ່ P2139406 ເກີດທີ່ນະຄອນຫຼວງວຽງຈັນ, ທ້າວ ລີວົງ ຍຸຍທະພັນ ອາຍຸ 38 ປີ ຖືໜັງສືເດີນທາງ P1131367 ເກີດທີ່ແຂວງສາລະວັນ, ທ້າວ ສາຄອນ ອຸພະມີໄຊ ອາຍຸ 20 ປີ ຖືໜັງສືເດີນທາງເລກທີ່ P2150506 ເກີດທີ່ແຂວງສະຫວັນນະເຂດ, ທ້າວ ຫັດທະສິນ ສິລິສັກ ອາຍຸ 19 ປີ ຖືໜັງສືເດີນທາງ P1571539 ເກີດຢູ່ທີ່ແຂວງຈຳປາສັກ ແລະ ທ້າວ ຂາວພອນ ພົນວິພັດ ອາຍຸ 25 ປີ ຖືໜັງສືເດີນທາງເລກທີ່ P1962861 ເກີດຢູ່ທີ່ແຂວງສະຫວັນນະເຂດ, ນາງ ປະທຸມພອນ ອາຍຸ 41 ປີ ຖືໜັງສືເດີນທາງເລກທີ່ P1721323 ເກີດທີ່ນະຄອນຫຼວງວຽງຈັນ ແລະ ນາງ ສັນ ພັນທະວົງສາ ອາຍຸ 25 ປີ ຖືໜັງສືເດີນທາງ P1551940 ເກີດທີ່ແຂວງສະຫວັນນະເຂດ. ສຳລັບຜູ້ທີ່ໄດ້ຮັບບາດເຈັບຄືນາງ ເກດສະໜາ ສິລິພອນ ອາຍຸ 28 ປີ, ໜັງສືເດີນທາງເລກທີ່ PA0287768 ເກີດທີ່ນະຄອນຫຼວງວຽງຈັນ, ທ້າວ ເລີນ ວົງມະຈິດ ອາຍຸ 30 ປີ ຖືໜັງສືເດີນທາງເລກທີ P2223921 ເກີດທີ່ແຂວງສະຫວັນນະເຂດ ແລະ ທ້າວທັດ ພອນປະເສີດ ອາຍຸ 19 ປີ ຖືໜັງສືເດີນທາງເລກທີ P2073456 ເກີດທີ່ແຂວງສະຫວັນນະເຂດ. ສຳລັບຜູ້ທີ່ເສຍຊີວິດແມ່ນໄດ້ມີການຈັດສົ່ງໄປຊັນນະສູດສົບຢູ່ທີ່ສະຖາບັນນິຕິເວດຂອງໂຮງໝໍຕຳຫຼວດກຸງເທບ. ສ່ວນຜູ້ທີ່ໄດ້ຮັບບາດເຈັບແມ່ນທາງໂຮງໝໍກໍໄດ້ມີການນຳຕົວສົ່ງໄປໂຮງໝໍເພື່ອປິ່ນປົວຢູ່ທີ່ໂຮງໝໍຈັງຫວັດສະແກ້ວ. ຕໍ່ກັບເຫດການດັ່ງກ່າວນີ້, ທາງສະຖານທູດລາວປະຈຳລາຊະອານາຈັກໄທກໍໄດ້ມີການຕິດຕາມຢ່າງໃກ້ຊິດ ແລະ ຂໍສະເໜີໃຫ້ກົມກົງສຸນຊ່ວຍກວດກາຂໍ້ມູນຍາດພີ່ນ້ອງຫາພວກກ່ຽວຂອງຜູ້ກ່ຽວດ້ວຍ ແລະ ພ້ອມທັງໄດ້ມີການປະສານຫາພາກສ່ວນທີ່ກ່ຽວຂ້ອງ ເພື່ອແຈ້ງໄປຫາຍັງຄອບຄົວຜູ້ທີ່ໄດ້ຮັບເຄາະຮ້າຍຈາກເຫດການດັ່ງກ່າວນີ້ໂດຍດ່ວນ. ອັນນີ້ກໍຄືຄວາມຄືບໜ້າຂອງການເກີດອຸບັດຕິເຫດຢູ່ທີ່ປະເທດໄທ ທີ່ຈັງຫວັດສະແກ້ວ, ເຊິ່ງມີແຮງງານລາວທີ່ໄປເສຍຊີວິດຕໍ່ກັບເຫດການດັ່ງກ່າວນີ້ທັງໝົດແມ່ນຈຳນວນ 11 ຄົນດ້ວຍກັນນະທ່ານຜູ້ຊົມ. ເອົາລະທ່ານຜູ້ຊົມ, ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບເຂົ້າສູ່ໄລຍະທີ 3 ຂອງລາຍການ, ຍັງມີເລື່ອງກ່ຽວກັບເຫດການທີ່ເຮືອບິນເຮລິຄອບເຕີຂອງກຳລັງປ້ອງກັນຄວາມສະຫງົບໄດ້ມີການລົງໄປຈອດສຸກເສີນຢູ່ເຂດພູສູງແຫ່ງໜຶ່ງ ຢູ່ທີ່ແຂວງໄຊສົມບູນ ພ້ອມກັບນັກໂດດຈ້ອງຍິງທີ່ໄດ້ມີການຝຶກຊ້ອມການໂດດຈ້ອງ ແຕ່ວ່າພາດເປົ້າ. ຈັກໜ່ອຍມາຟັງລາຍລະອຽດ. ໂຄງການສະໜັບສະໜູນກິດຈະກຳການທ່ອງທ່ຽວລາວ ໂດຍທຶນລັດຖະບານນິວຊີແລນ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄີງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ. ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ນຳທ່ານຜູ້ຊົມເຂົ້າສູ່ໄລຍະທີ 3 ຂອງລາຍການ. ໄລຍະທີ 3 ຂອງລາຍການນີ້ ເຮົາໄດ້ຫຍິບຍົກເອົາເລື່ອງກ່ຽວກັບເຫດການທີ່ມີຜູ້ທີ່ໄດ້ນຳເອົາຄລິບວິດີໂອກ່ຽວກັບຍົນເຮລິຄອບເຕີຂອງທາງກຳລັງປ້ອງກັນຊາດ ໄດ້ມີການລົງຈອດແບບສຸກເສີນຢູ່ເທິງພູແຫ່ງໜຶ່ງຂອງແຂວງໄຊສົມບູນ. ເຊິ່ງຕໍ່ກັບເຫດການດັ່ງກ່າວນີ້ ແມ່ນທາງລາຍການຂອງເຮົາກໍໄດ້ຫຍິບຍົກມາເລົ່າຕໍ່ທ່ານຜູ້ຊົມ ເພື່ອໃຫ້ຮູ້ວ່າມີຂໍ້ມູນຄືແນວໃດແດ່. ຈາກກໍລະນີທີ່ມີການເຜີຍແຜ່ຄລິບວິດີໂອ ແລະ ຮູບນິ້ງເຮືອບິນເຮລິຄອບເຕີຂອງທາງກຳລັງປ້ອງກັນຊາດ ໄດ້ມີການລົງຈອດສຸກເສີນຢູ່ກາງໄຮ່ໃນເຂດພູສູງແຫ່ງໜຶ່ງ. ສຳນັກຂ່າວສານຂອງປະເທດລາວກໍໄດ້ມີການສອບຖາມຂໍ້ມູນເຖິງຄວາມເປັນຈິງຈາກພາກສ່ວນທີ່ກ່ຽວຂ້ອງ, ໂດຍກໍໄດ້ໃຫ້ຮູ້ຂໍ້ມູນມາວ່າ ເຫດການດັ່ງກ່າວນີ້ແມ່ນເກີດຂຶ້ນໃນມື້ວັນທີ 15 ສິງຫາທີ່ຜ່ານມາ, ໃນຂະນະທີ່ເຮືອບິນດັ່ງກ່າວນີ້ກຳລັງປະຕິບັດໜ້າທີ່ແບບປົກກະຕິຢູ່ ໃນການປ່ຽນຖ່າຍກຳລັງ, ເຊິ່ງໃນຂະນະດຽວກັນນັ້ນກໍໄດ້ເກີດມີລົມພັດແຮງ, ຖືວ່າສະພາບອາກາດນີ້ບໍ່ເອື້ອອຳນວຍ ເຮັດໃຫ້ຜູ້ທີ່ ໂດຍສະເພາະກໍແມ່ນຜູ້ຂັບ ຫຼືວ່ານັກບິນເນາະ ບໍ່ສາມາດຄວບຄຸມເຮືອບິນດັ່ງກ່າວນີ້ໃຫ້ມີຄວາມສະຖຽນໄດ້. ດັ່ງນັ້ນ ຈຶ່ງໄດ້ມີການຕັດສິນໃຈລົງຈອດແບບສຸກເສີນຢູ່ກາງໄຮ່ແຫ່ງໜຶ່ງຂອງແຂວງໄຊສົມບູນ. ຕໍ່ກັບເຫດການດັ່ງກ່າວນີ້ ຫຼາຍຄົນ ໂດຍສະເພາະກໍແມ່ນສື່ໂຊຊຽວມີເດຍ ທີ່ໄດ້ມີການຕິດຕາມຂໍ້ມູນຂ່າວສານຜ່ານທາງເຟສບຸກນີ້ ຕ່າງກໍໄດ້ຍ້ອງຍໍຊົມເຊີຍເຖິງຄວາມກ້າຕັດສິນໃຈ ແລະ ຄວາມມີສະຕິຂອງທາງນັກບິນ ທີ່ສາມາດຄວບຄຸມຍົນດັ່ງກ່າວນີ້ໃຫ້ລົງຈອດ, ເຖິງແມ່ນວ່າຈະໄດ້ຮັບຄວາມເສຍຫາຍ ແຕ່ກໍຕົວເຄື່ອງບິນເອງໄດ້ຮັບຄວາມເສຍຫາຍ, ແຕ່ວ່າໃນນັ້ນເອງບໍ່ມີຜູ້ທີ່ໄດ້ຮັບບາດເຈັບທີ່ໜັກ ຫຼືວ່າເສຍຊີວິດແຕ່ຢ່າງໃດ. ຮ້ອງວ່າໂລກຂອງໂຊຊຽວມີເດຍນີ້ ຕ່າງກໍຍ້ອງຍໍຊົມເຊີຍນັກບິນທີ່ມີຄວາມກ້າຫານ ແລະ ກໍມີຄວາມຕັດສິນໃຈສູງ, ສາມາດຄວບຄຸມເຫດການໄດ້. ແລະ ນອກຈາກນັ້ນ ທ່ານຜູ້ຊົມ ຍັງມີເລື່ອງກ່ຽວກັບ ຮ້ອງວ່າຢູ່ເທິງອາກາດເຊັ່ນດຽວກັນ. ເລື່ອງດັ່ງກ່າວນີ້ແມ່ນເປັນການຝຶກຊ້ອມໃນການໂດດຈ້ອງຂອງທາງນັກໂດດຈ້ອງຂອງກຳລັງປ້ອງກັນຊາດ, ໂດຍນັກໂດດຈ້ອງເພດຍິງຂອງກອງທັບປະຊາຊົນລາວ ໄດ້ມີການຝຶກຊ້ອມການໂດດຈ້ອງ ໃນມື້ວັນທີ 14 ສິງຫາ 2019 ເວລາ 8 ໂມງ ໂດຍນັກໂດດຈ້ອງເພດຍິງຂອງກອງທັບປະຊາຊົນລາວກໍໄດ້ໂດດຈ້ອງຜິດເປົ້າໄປໃສ່ເຮືອນຂອງປະຊາຊົນຢູ່ທີ່ບ້ານວັດໄຕນ້ອຍທົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂດຍທາງຄະນະຮັບຜິດຊອບຂອງການຝຶກຊ້ອມກອງຮ້ອຍ 306 ເພິ່ນກໍໄດ້ລາຍງານໃຫ້ຮູ້ວ່າ ສຳລັບການຝຶກແອບດັ່ງກ່າວນີ້ ການຝຶກແອບການໂດດຈ້ອງນີ້ແມ່ນໄດ້ມີການຝຶກຊ້ອມເປັນປະຈຳຢູ່ແລ້ວ ຢູ່ທີ່ສະໜາມບິນວັດໄຕ ເພື່ອຮັບໃຊ້ໃຫ້ແກ່ວຽກວິຊາສະເພາະທາງດ້ານການກູ້ໄພ ໃນກໍລະນີທີ່ເກີດເຫດສຸກເສີນ ແລະ ອຸທົກກະໄພທາງທຳມະຊາດຕ່າງໆ. ແຕ່ວ່າການຝຶກຊ້ອມໃນຄັ້ງນີ້ແມ່ນມີການຜິດພາດ ໂດຍນັກໂດດຈ້ອງຍິງດັ່ງກ່າວນີ້ໄດ້ໂດດຈ້ອງຜິດເປົ້າ ແລະ ກໍຜິດລົງໄປໃສ່ຢູ່ບໍລິເວນເຮືອນຂອງພໍ່ແມ່ປະຊາຊົນຢູ່ໃນເຂດທີ່ໃກ້ຄຽງນັ້ນ ເຮັດໃຫ້ນັກໂດດຈ້ອງຍິງດັ່ງກ່າວນີ້ໄດ້ຮັບຄວາມບາດເຈັບເນາະ ແຕ່ວ່າກໍບໍ່ໄດ້ເຈັບໜັກ. ຫຼັງຈາກນັ້ນທາງພາກສ່ວນທີ່ກ່ຽວຂ້ອງ ກໍຄືໜ່ວຍກູ້ໄພນີ້ ເພິ່ນກໍໄດ້ເຂົ້າໄປໃຫ້ການຊ່ວຍເຫຼືອ ແລ້ວກໍນຳສົ່ງໂຕຂອງນັກໂດດຈ້ອງນີ້ໄປຮອດໂຮງໝໍເປັນທີ່ຮຽບຮ້ອຍ. ສຳລັບປັດຈຸບັນນີ້ນັກໂດດຈ້ອງແມ່ນໄດ້ຮັບການຊ່ວຍເຫຼືອແລ້ວເນາະ ເພິ່ນແຈ້ງມາແລ້ວວ່າໄດ້ຮັບການຊ່ວຍເຫຼືອແລ້ວ ປອດໄພ. ໂດຍແມ່ນທາງກອງພັນໃຫຍ່ 703 ແລະ ປະຊາຊົນໃນເຂດດັ່ງກ່າວນີ້ໄດ້ນຳສົ່ງໂຮງໝໍເນາະ ໄດ້ນຳສົ່ງໂຕຂອງນັກໂດດຈ້ອງທີ່ມີການພາດເປົ້ານີ້ເນາະ. ເອົາ ເຖິງຢ່າງໃດກໍດີ ທ່ານຜູ້ຊົມ ເປັນກຳລັງໃຈໃຫ້ໝົດທຸກຄົນເນາະ ບໍ່ວ່າຈະເປັນເຫດການທີ່ເປັນລົດເມຕົກເຫວ ຫຼືວ່າເຫດການຂອງຜູ້ໂດຍສານລາວທີ່ໄດ້ໄປເກີດອຸບັດຕິເຫດຢູ່ທີ່ປະເທດໄທ ລວມໄປເຖິງເຫດການອື່ນໆອີກ. ຂໍໃຫ້ທຸກຄົນນັ້ນຈົ່ງຜ່ານພົ້ນໄປດ້ວຍດີເນາະ. ທ່ານຜູ້ຊົມ ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບມາສູ່ໄລຍະສຸດທ້າຍຂອງລາຍການ. ບາງສິ່ງທີ່ບໍ່ແມ່ນຄູ່ກັນ ອາດຈະຕ້ອງໄດ້ແຍກຈາກກັນ. ເປີດບັນຊີກັບ JDB ແລ້ວ ຢ່າລືມໂຫຼດແອັບ JDB Yes ພ້ອມເດີ້ ເພາະຈະໄດ້ໃຊ້ເປັນຄູ່ກັນ. JDB Yes ພຽງແຕ່ຄິດ ຊີວິດກໍເໜືອກວ່າ. ນຳໃຊ້ມື້ນີ້ ລຸ້ນຮັບ Toyota Aygo ຈາກ JDB. ພຽງສະສົມການນຳໃຊ້ JDB Yes ຫຼື Yes Pay 30 ລາຍການຂຶ້ນໄປກໍມີສິດລຸ້ນແລ້ວ. ມື້ນີ້ເຖິງທ້າຍປີ 2019. ຂໍ້ມູນເພີ່ມຕື່ມໂທທີ່ 1499. ທະນາຄານຮ່ວມພັດທະນາ, ເຕີບໃຫຍ່ໄປພ້ອມກັນ. ຮ່ວມສະໜັບສະໜູນລາຍການໂດຍ ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ADB. ທ່ານຜູ້ຊົມ, ໄລຍະສຸດທ້າຍຂອງລາຍການນີ້ ຝາກຄວາມຫ່ວງໃຍເຖິງທ່ານຜູ້ຊົມທາງບ້ານ, ໂດຍສະເພາະກໍແມ່ນໄລຍະນີ້ເປັນໄລຍະຂອງລະດູຝົນ, ສະນັ້ນການໄປການມາກໍຂໍໃຫ້ທຸກຄົນຈົ່ງໄດ້ເອົາໃຈໃສ່ຕໍ່ກົດລະບຽບຈະລາຈອນ, ເມົາບໍ່ຂັບ ເປັນການດີທີ່ສຸດ ເພື່ອເປັນການປ້ອງກັນການເກີດອຸບັດຕິເຫດ. ໝົດເວລາໃນລາຍການອາທິດນີ້ແຕ່ພຽງເທົ່ານີ້, ພົບກັນໄດ້ໃໝ່ໃນອາທິດໜ້າ. ສຳລັບອາທິດນີ້ ພິທີກອນພ້ອມກັບທີມງານລາທ່ານຜູ້ຊົມໄປກ່ອນ. ສະບາຍດີ.